ເພິ່ນກໍຮັກສາໄວ້ ເຮັດດີມາເບິດປີ ມາເຮັດຊົ່ວເທື່ອດຽວນີ້ກໍບໍ່ໄດ້ເດ້ ບັກຕີເວົ້າ. ບ່ອນໃຜຊິໃຫ້ເຮັດ ດີສຸດນະນ້ອຍ ແຕ່ລະເທດສະການນະ ເພິ່ນເອົາເງິນໃຫ້ ບໍ່ແມ່ນເທດສະການເພິ່ນກໍຍັງເອົາໃຫ້. ອັນເປັນແບບລູກຄ້າຄືຄູບານະ ເຂົາມາໂຈມເຄື່ອງໂຈມຂອງເພິ່ນ ເພິ່ນຍັງເອົາໃຫ້. ໂອ້ຍ ໃຜຊິບໍ່ຢາກຢູ່ຫວາ. ເຜີໆ ລາງເທື່ອໄດ້ເລກໄດ້ເບີອີ່ຫຍັງ ເຮົາກໍເຮັດເປັນເຮັງອີ່ຫຍັງກັບເພິ່ນກໍໄດ້ມີ. ກະເປົານີ້ມັນໄດ້ຕະຫຼອດ ໄດ້ແລ້ວມັນກໍຕີເປັນເດ້ ມັນຄົນຊື່ ແຕ່ເພິ່ນນັ້ນຕິ ຕີບໍ່ເປັນກໍບໍ່ໄດ້. ອູ່ເຂົ້າອູ່ນ້ຳເຈົ້າຢູ່ຫັ້ນເດ້ລາວ. ອູ່ ຕອນເຊົ້າມາໂທຫາ ໃຫ້ຊື້ນ້ຳມັນເຄື່ອງ ເຂົາວ່າ ໂອ້ ໃຜ? ສະໝຸດ ຊື້ນ້ຳມັນເຄື່ອງໃຫ້ແດ່ ເຂົາວ່າ. ມື້ເຊົ້ານີ້ຫວາ? ວານນີ້ອີນັ້ນເຊັກເອົາ ປ້າໂທ້ ທີ່ໄດ້ເງິນກັບມັນສອງຄົນ ເທື່ອໜຶ່ງ ແຕ່ນ້ຳມັນ ອັນ ອີໜຶ່ງຫັ້ນນະ ອີນ້ອຍໜຶ່ງດອກ ແບບຄົນຫາເງິນ ຍັງມີແຟນມີຫຍັງມາເຊົ່າຫ້ອງຫັ້ນນະ ວ່າ ກໍບໍ່ໄດ້ງາມປານໃດດອກ ວ່າຊັ້ນ ຫາກມັນອັນ ເຄື່ອງສຳອາງມັນອັນນັ້ນ ບັດໄປແລ້ວມັນບໍ່ເອົານະ ປ້າໂທ້ ອັນແນວມັກໜ້າມັກ ເປັນນ້ຳຫອມເປັນອີ່ຫຍັງນະ ໂອ້ຍ ເພິ່ນປັນກັນກັບບັກຊາມອນ ມື້ວານນີ້. ບໍ່ຕີຫວາ? ປັນກັບບັກຊາມອນ. ໂອ້ ຂ້ອຍວ່າ ປານພາກັນປັນກັນ ວ່າຊັ້ນ ແນວມັກໜ້າເພິ່ນນັ້ນນະ ລຸ້ນໃດມີເບິດ ມັກໜ້າ ມັກຂອບຕາບໍ ເປັນນ້ຳຫອມ ເປັນອີ່ຫຍັງ ສ່ວນຫຼາຍເລີຍ ອັນອີ່ຫຍັງ ເປັນຄຣີມອາບນ້ຳ ບໍ່ໄດ້ຊື້ ຊື້ສະບູສ່ວນຫຼາຍບໍ່ໄດ້ຊື້ ບາດບໍ່ໄດ້ຊື້ກໍຊິສະບູນຳຂ້ອຍເບິດແລ້ວເດ້ ວັນສິນນີ້ຊິໄປຊື້ບໍ່? ໄດ້ກໍໄປຊື້ນະ 70 ພັນ. ມັນບໍ່ຫົກແລ້ວ ມັນເປັນອັນນີ້ ເປັນຄັນໆໜ້ອຍ ເປັນຄັນໆນີ້. ຫາກໍໄດ້ຍິນຜົວ ມື້ເຊົ້າຫາກໍໄດ້ຍິນຜົວ. ເພິ່ນມາແປງອັນນີ້ເດ້. ເຮັດວັນສິນ ວັນພະ ຕຽມສົ່ງຕຽມສົ່ງລູກຄ້າ. ກ້ອງໄຟບໍ່ມາເດ້ ກໍລົງມາແລ້ວກ້ອງ ຕະກີ້ຄືຊິ ໄຟບໍ່ມາຕັ້ງແຕ່ 8 ໂມງປາຍ. ເອົາໃສ່ນັ້ນກ້ອງ ເອົາໃສ່ນັ້ນນະ ດອກໄມ້ຫັ້ນນະ ຢ່າເອົາໃສ່ພື້ນແມ ໂຕມຶງສຽບນັ້ນ. ເອົາໃສ່ຜ້າແພ ມັນເຂົ້າກ້ອງມັນ. ໂລໜຶ່ງ60 ເພິ່ນຊື້70 ໃຜຊື້ 75 ເພາະບັກຕີໄປນັ້ນໂພດ ຢ້ານບໍ່ໄດ້ເດ້. ຄ່ຳມາ ເຂົາມາຄ່ຳ ດຽວນີ້ເຂົາບໍ່ໄດ້ມາຕາເວັນ. ຢູ່ອີກຈັກໜ້ອຍໜຶ່ງ. ຕົວບັກນ້ອຍ ມາມື້ວານນີ້ເພິ່ນກໍໃຫ້ອອກຕີ ຂໍອັນ ທາບ ຫຍັງ ທາບທາມມັນ ຂໍຄິດດິນຊາຍກັບອີດີໃຫ້ ພໍ່ກໍຕີເອົາ ຂໍເດີ ຂ້າບໍ່ໄດ້ມີສິດ. ອັນໃດ? ໂອ້ຍ ຂໍຢາກໄດ້ດິນຊາຍຈັກສອງລໍ້. ກັບໃຜ? ກັບອີລີ. ໃຫ້ພໍ່ບັກຕີເວົ້າໃຫ້ ໂອ້ຍ ກໍບໍ່ໄດ້ນັ້ນ ເບິ່ງເຂົາເລີຍຖຽງກັນ. ບັກຕຸ້ຍ ອັນຕຸ້ຍຊື້ຫວາ? ໂອ້ຍ ມັນຊິຊື້ຢູ່ໃສ ມີແຕ່ອີລີຊ່ວຍ. ອ້າຍເວົ້າບໍ່ໄດ້ດອກ ບໍ່ແມ່ນຂອງອ້າຍຊີ້. ຢາກໄດ້ລະ ອັນນັ້ນເອົາໂລດ ແມ່ນບໍ່? ອ້າຍບໍ່ມີສິດ. ໂອ້ຍ ຢ້ານວ່າເຂົາເຈົ້າເກງໃຈ. ໂອ້ຍ ເຂົາເຈົ້າເກງໃຈອີ່ຫຍັງ? ເວົ້າຊິວ່າເຂົາເບິ່ງເຂົາຜິດກັນແດ່ ເຮົາໄປຫ້າມນີ້ ໄປໆ ໜີໆ ໄປບ້ານໃຜບ້ານມັນ ຄົນນອກບໍ່ຕ້ອງມາຫຍຸ້ງ ມັນວ່າ ໜີໄປບ້ານເຈົ້າໄປ ມັນວ່າ ຄົນນອກຢ່າມາຫຍຸ້ງ ມັນວ່າ ຄົນນອກຢ່າມານັ້ນ ຢ່າມາວົນ ມັນວ່າ ເຂົາຊິຕີກັນ ຂ້ອຍກໍຍັງບໍ່ໄປນະ. ເຂົາຊິຕີກັນ ຂ້ອຍກໍບໍ່ໄປຫຍຸ້ງດອກ ເຂົາຖຽງກັນ ຂ້ອຍກໍຊິເບິ່ງຊື່ໆດອກ ຂ້ອຍບໍ່ໄດ້ໄປ. ຢ່າໄປເບິ່ງ ຊັ້ນ ອອກໄປເຈີ ມັນເວົ້າແບບ ມັນເວົ້າແບບນັ້ນ ຕານັ້ນ ມັນບໍ່ເກງໃຈແລ້ວ. ເຮົາຫ້າມດີ ມັນ ວ່າຊັ້ນ ມັນເຮັດຫຍັງບໍ່ໄດ້ແຫຼະ ເຮັດ ມັນ ນີ້ແຫຼະ ສົມນ້ຳໜ້າມັນນີ້ ອັນລົດເພກໍບໍ່ມີປັນຍາແປງ ໃຫ້ອີຊ່ອຍແປງອອກ ມັນເປັນບ້າ ມັນບໍ່ໄດ້ອັນນັ້ນ ມັນບໍ່ໄດ້ຂີ່. ແຕ່ມັນຂີ່ມັນຊິອອກຢູ່ ຊັ້ນຊື້ຫາເງິນມາແລ້ວມາລ້ຽງມັນຫັ້ນ ມັນຊິອອກຢູ່ ມັນວ່າ. ອັນນີ້ບໍ່ໄດ້ມາລ້ຽງມາຫຍັງ ມັນວ່າ ເອົາເງິນເຮົາຊື້ ປານນັ້ນມັນຍັງມາກິນເປີເຊັນອີກ ຫາເພິ່ນຊື້ມາໃຫ້ມັນຍັງເອົາເປີເຊັນ ຊື້30ຈັ່ງຊີ້ມັນເອົາ60ພຸ້ນ. ປາດ ພາມັນໄປນະ ບໍ່ແມ່ນຂອງຂ້ອຍເດ້ນ້ອຍ. ປານນັ້ນມັນລົດເພແລ້ວຢາກໃຫ້ເຂົາແປງໃຫ້. ຕົວເອງຂີ່ກໍຕົວເອງກໍໄປແປງ ເງິນກໍ ມັນກໍໄດ້. ໂອ້ ມັນສະຫຼາດສ່ຳໃດ ລົດເຂົາກໍໃຫ້ຂີ່ພໍແຮງລະ ມີແຕ່ແປງ ຕົວເອງຂີ່ເນາະ ມັນເພກໍຕົວເອງແປງ. ນີ້ຈອດໄວ້ນີ້ ບໍ່ມີເງິນ ບໍ່ໄດ້ໄປ ໄປແລ້ວຈັ່ງໃດກໍບໍ່ມີເງິນ. ຊ່ວຍຊື້ ໃສ່ເພິ່ນໄປຊື້ແລ້ວກະກິນເປີເຊັນແລ້ວປານນີ້. ຄົນນີ້ມັນກໍຍັງກິນເປີເຊັນ ບໍ່ເຄີຍເຫັນຕອນເພິ່ນບໍ່ໄດ້ເຮັດວຽກ ມັນໄປລ້ຽງເພິ່ນ ເຮົາຄືຄຽດວ່າໄປລ້ຽງ ບໍ່ຄືເຫັນພວກເຮົາຫັ້ນນະ ຕອນນັ້ນນະ ເພາະບັກຕີຍາມແດດແດດ ຢາກກິນນ້ຳເຢັນກໍບໍ່ໄດ້ກິນ. ນ້ຳເຢັນແຊບໆ ໄດ້ກິນຢູ່ນ້ຳນັ້ນນະ ແຕ່ວ່າບໍ່ໄດ້ກິນນ້ຳ. ມັນ ເຮົາເຢັນໆ ຫວານໆ ນະ. ເຂົາເຈົ້າກໍບໍ່ໄດ້ໄປເລາະຂາຍ ບໍ່ມີເງິນຊື້ເດ້. ເພິ່ນເອົາຝາກສາຍສາກໄປໃຫ້ພໍ່ບັກຕີ ໄປແວ່ ຍັງບໍ່ໄດ້ແວ່ເທື່ອດອກ ໄປກິນອາຫານ ໄປໃຫ້ ອັນ ຊື້ນ້ຳແກ້ວເຢັນໆ ເອົາໄປໃຫ້ລາວກິນ. ກໍບໍ່ວ່າ ບໍ່ມີນ້ຳໃຈ. ອີນີ້ກໍຄືກັນ ຄືກັນເບິດນະ. ໂອ້ຍ 3 ປີ ບັກອີຈີ້ກໍຄືກັນ ມັນບໍ່ພໍວ່ານັ້ນ ມັນກໍບໍ່ຊື້ໃຫ້ກິນດອກ ອີນີ້ກໍໄດ້ ອັນ ອາໄສໄປນຳພໍ່ບັກຕີຕະຫຼອດ. ເປັນຮອດເດືອນປາຍແລ້ວເດ້ນີ້ນະ. ບໍ່? ຕັ້ງແຕ່ເດືອນ 5 ທ້າຍເດືອນ 5 ກາງເດືອນ 5 ນະ ແລ້ວເດືອນ 5 ແລ້ວມັນກໍໄປ. ນີ້ເຂົ້າເດືອນ 6 ແລ້ວເດ້. ຊິໄດ້ ອັນນີ້ກໍເດືອນແລ້ວນີ້ 2 ເດືອນ ຊິເຂົ້າເດືອນປາຍ ເດືອນ